ະບາຍດີນັກສຶກສາເນາະ, ສະບາຍດີທຸກຄົນທຸກທ່ານທີ່ເຂົ້າມາຮັບຊົມເນາະ. ຄລິບວິດີໂອນີ້ເປັນການແນະນຳ Excel ພື້ນຖານເນາະ ໃຫ້ກັບນັກສຶກສາທີ່ຮຽກຮ້ອງໃຫ້ວ່າເຮັດເປັນຄລິບວິດີໂອໄວ້ໃຫ້ເບິ່ງແດ່ອາຈານ, ຫຼັງຈາກສອນແລ້ວໄປແລ້ວກໍລືມ ພໍໄດ້ເບິ່ງຄືນເນາະ. ກະອາຈານກະຈັດທຳໃຫ້ ໂດຍສະເພາະນັກສຶກສາວິທະຍາໄລການເງິນເນາະ. ໃນນີ້ກະຄືທີ່ໄດ້ສອນໄປກ່ອນໆນັ້ນເນາະ, ກະເປັນການສ້າງ drop down list ເນາະ ແລ້ວກະໃຊ້ VLOOKUP ນຳເນາະ, ຟັງຊັນ VLOOKUP ນຳ ໃນການເຮັດໃບຮັບເງິນ. ອັນນີ້ເປັນການປະຍຸກໃຊ້ເນາະ, ເປັນການປະຍຸກໃຊ້. ເຊິ່ງວ່າຕົວທີ່ເຮົາຊິເຮັດນີ້ກໍຄືຕົວຢ່າງ ເວລາລູກຄ້າມາຊື້ສິນຄ້າ ໃຫ້ເຮົາສາມາດກົດເລືອກລາຍການສິນຄ້າມາພິມໃສ່ນີ້ໄດ້ເນາະ. ກ່ອນອື່ນພວກເຮົາກໍຕ້ອງສ້າງຕົວຕາລາງໃຫ້ແລ້ວກ່ອນເນາະ, ແລ້ວກໍມີຖານຂໍ້ມູນ ຄືຕົວຢ່າງ ຕອນນີ້ແມ່ນສິນຄ້າປະມານນີ້ເນາະ, ສິນຄ້າເຮົາປະມານນີ້. ກ່ອນອື່ນເນາະ ພວກເຮົາແລ້ວຕົວຕາລາງໝົດແລ້ວ ເຮົາຕ້ອງມາຕັ້ງຊື່ກ່ອນເນາະ. ຈະໃຫ້ພວກເຮົາຕັ້ງຊື່ ເຮົາຈະເອີ້ນວ່າຖານຂໍ້ມູນຂອງເຮົາເນາະ, ເຊິ່ງວ່າໃຫ້ພວກເຮົາແລັກເມົາຄຸມ ຫຼືວ່າທາສີ ຄືພວກເຮົາເອີ້ນກັນເນາະ ວ່າທາສີຄຸມໃຫ້ເບິດນີ້ ແລ້ວຕັ້ງຊື່ເນາະ. ໃນນີ້ອາຈານຈະໃສ່ວ່າ ເປັນພາສາລາວກໍໄດ້ເນາະ, ລາຍການສິນຄ້າເນາະ, ພິມແລ້ວກໍ Enter ເລີຍເນາະ. ແລ້ວກະອັນນີ້ລາຄາເນາະ, ລາຄາ Enter ເນາະ. ຫຼັງຈາກທີ່ເຮົາຕັ້ງຊື່ແລ້ວເນາະ, ເຮົາກໍສາມາດເອີ້ນຂໍ້ມູນດັ່ງກ່າວມາໃຊ້ໄດ້ ໂດຍການມາທີ່ Data ເນາະ, ຫຼັງຈາກນັ້ນເຂົ້າມາ Data Validation ນີ້ ເລືອກໃຫ້ເປັນ List ເນາະ. ແລ້ວກະປົກກະຕິແລ້ວເນາະ ຖ້າເຮົາບໍ່ຕັ້ງຊື່ ເຮົາຊິໄດ້ກົດຈັ່ງຊີ້ ແລ້ວກະໄປລາກເອົາຂໍ້ມູນເນາະ, ແຕ່ວ່າໃນທີ່ນີ້ ເຮົາຈະພິມເທົ່າກັບເລີຍເນາະ, ເຮົາຈະພິມເຄື່ອງໝາຍເທົ່າກັບ ແລະ ເຮົາຢາກໄດ້ຫຍັງເນາະ, ເຮົາຢາກໄດ້ລາຍການສິນຄ້າແມ່ນບໍ່, ເຮົາກໍພິມລາຍການສິນຄ້າ ກົດໂອເຄໄປ. ຕົວນັ້ນກໍຈະຖືກດຶງມາແລ້ວ ຕອນນີ້ລາຍການສິນຄ້າຂອງເຮົາເນາະ. ລາຄາກໍເຊັ່ນດຽວກັນ ຖ້າຢາກໄດ້ດຶງມາກໍເຮັດວິທີດຽວກັນເນາະ, ແຕ່ວ່າຢູ່ບ່ອນລາຄານີ້ ຖ້າເຮົາຊິມາເລືອກໃນລັກສະນະແບບນີ້ ກໍເທົ່າກັບວ່າເຮົາເຮັດວຽກສອງເທື່ອ ກໍຄືເລືອກອັນນີ້ແລ້ວ ກໍຕ້ອງມາເລືອກລາຄາອີກແມ່ນບໍ່? ເພາະສະນັ້ນເຮົາຈະໃຊ້ຄຳສັ່ງ ຫຼືວ່າຟັງຊັນຂອງ VLOOKUP ເຂົ້າມາຊ່ວຍເນາະ, VLOOKUP ເຂົ້າມາຊ່ວຍ. ແລ້ວກ່ອນຈະໄປໃຊ້ຕົວນີ້ ເຮົາຕ້ອງໄປຕັ້ງຊື່ອີກອັນໜຶ່ງກ່ອນ ຄືເອົາທັງໝົດເນາະ, ຄຸມເອົາທັງໝົດແລ້ວ ລາຄາສິນຄ້າເນາະ ເຮົາຈະພິມເປັນພາສາລາວວ່າລາຄາສິນຄ້າ. ຕົວນີ້ອາຈານໄດ້ຕັ້ງໄວ້ແລ້ວ ມັນໄດ້ຂຶ້ນຊື່ຂຶ້ນມາແລ້ວເນາະ, ພິມຊື່ແລ້ວກໍ Enter ເນາະ. ຖືວ່າສອງອັນ ສອງຄໍລັມນີ້ມີຊື່ວ່າລາຄາສິນຄ້າແລ້ວຕອນນີ້ເນາະ. ຫຼັງຈາກຕັ້ງແລ້ວ ກັບມາທີ່ໃບບິນຂອງເຮົາເນາະ, ໃຫ້ເຮົາພິມເຄື່ອງໝາຍເທົ່າກັບເນາະ, ເທົ່າກັບ ແລ້ວກໍເອີ້ນຟັງຊັນ VLOOKUP ຂຶ້ນມາເນາະ, ແລ້ວມັນຄລິກເອົາເຂົ້າໄປ. ໜຶ່ງ ເຮົາຈະກົດເອົາຢູ່ຫ້ອງຊື່ສິນຄ້ານີ້ເນາະ, ແລ້ວກໍຄອມມາ ຫຼືວ່າຈຸດເນາະ. ເຮົາຈະດຶງເອົາຂໍ້ມູນຈາກຫ້ອງນີ້ມາ ເພື່ອໃຫ້ມັນໄປສົມທຽບ ຫຼືວ່າໄປປຽບທຽບຂໍ້ມູນເນາະ. ປຽບທຽບກັບຕົວໃດ? ຖານຂໍ້ມູນທີ່ເຮົາມີຢູ່ ກໍຄືເຮົາພິມໃສ່ວ່າລາຄາສິນຄ້າເນາະ, ພາສາລາວ ລາຄາສິນຄ້ານີ້ ຈຸດເນາະ. ແລະ ຢູ່ໃນຕາລາງລາຄາສິນຄ້າ ມັນຈະມີສອງຄໍລັມເນາະ, ຄືຄໍລັມ A ຄໍລັມ B. ຄໍລັມ B ເປັນຄໍລັມທີ່ມີລາຄາຂອງສິນຄ້າ. ເຮົາຢາກດຶງຂໍ້ມູນຢູ່ໃນຄໍລັມທີສອງມາໃສ່ ເຮົາກໍພິມເລກ 2 ເນາະ, ຫຼັງຈາກນັ້ນໃສ່ 0 ເຂົ້າໄປເນາະ, ປິດວົງເລັບ Enter. ເຮົາໄດ້ມາແລ້ວຕອນນີ້ເນາະ. ຕົວຢ່າງ ເຮົາໄປກົດເອົາໂຟມລ້າງໜ້າ ກໍຊິໄດ້ລາຄາມາແລ້ວ. ເບິ່ງວ່າລາຄາຖືກຫຼືບໍ່? ໂຟມລ້າງໜ້າ 43,000 ເນາະ. ໂອເຄ ບາງຄົນວ່າ ເງິນນີ້ເຮັດໃຫ້ມັນເປັນຈຸດຈັ່ງໃດ ກະເຮົາກົດໃສ່ເງິນແລ້ວເຮົາກໍມາກົດຈຸດເຂົ້າໄປເນາະ ຈະມີເສດສ່ວນນຳ ຖ້າບໍ່ມັກກະເອົາລົງເນາະ. ຫ້ອງທີ່ເປັນເງິນບາດນີ້ ຫ້ອງທີ່ເປັນເງິນນີ້ກະກົດເທົ່າກັບເນາະ ເຮົາຢາກໃຫ້ອີ່ຫຍັງມາຄູນກັນ ກໍຄືຈຳນວນຂອງສິນຄ້າຄູນໃຫ້ກັບ ໃສ່ເຄື່ອງໝາຍດາວເນາະ ຄູນໃຫ້ກັບລາຄາຕໍ່ໜ່ວຍ ເອັນເຕີ ຕອນນີ້ຈະບໍ່ອອກເນາະ ເຮົາລອງມາໃສ່ຈຳນວນ ຊື້ຢູ່ຫ້າອັນ ຈະອອກຢູ່ 215,000 ເນາະ ຖືວ່າຖືກແລ້ວສູດຂອງເຮົາຕອນນີ້. ເຮົາກໍກັອບລາຍການລົງມາເນາະ ຫຼັງຈາກທີ່ເຮົາເຮັດແລ້ວ ກັອບລົງມາເລີຍ. ສັງເກດບໍ່ວ່າເປັນຫຍັງອາຈານຈຶ່ງໃສ່ເລກສູນນຳເນາະ ຈຶ່ງໃສ່ເລກສູນນຳ ເພາະວ່າເວລາເຮົາບໍ່ໃສ່ ເຮົາກໍໃສ່ເລກສູນເນາະ ໃສ່ເລກສູນໄປກໍໄດ້ ບໍ່ເປັນຫຍັງເນາະ. ອາຈານຈະກັອບສູດລົງໃໝ່. ໂອ້ ໃຫ້ເປັນສູນຄືກັນເບິດເນາະ ໃຫ້ເປັນສູນ ຄືວ່າຂໍ້ມູນຂອງເຮົາກະຕອນນີ້ຍັງບໍ່ທັນມີລາຍການຫຍັງ ກະມັນກະສະແດງເປັນສູນຢູ່. ຖ້າວ່າມີອີກລາຍການຕໍ່ໄປ ນອກຈາກຊື້ອັນໃດ ຊື້ນ້ຳປາຕື່ມອີກ ຈຳນວນສອງແກ້ວ ເອັນເຕີໄປ ເຮົາຈະໄດ້ລາຄາເປັນເງິນອອກມາເທົ່ານີ້ເນາະ. ຈາກນັ້ນຫ້ອງລວມ ເຮົາກໍຊິໃຊ້ອອໂຕ້ຊຳເນາະ ອອໂຕ້ຊຳ ກົດເຂົ້າໄປ ກໍເອັນເຕີ ເຮົາໄດ້ຈຳນວນເງິນລວມແລ້ວເນາະ. ບໍ່ຍາກເນາະນັກສຶກສາເນາະ. ເບິ່ງ ຖ້າບໍ່ເຂົ້າໃຈກໍວິວເບິ່ງຄືນໄດ້ເນາະ ບໍ່ເຂົ້າໃຈກໍວິວເບິ່ງຫຼາຍໆເທື່ອ ເພື່ອໃຫ້ມັນຊິນຕາເນາະ. ຫຼັງຈາກທີ່ເຂົ້າມາຫ້ອງຮຽນແລ້ວ ກໍອາຈານກໍຊິທົດສອບຫ້ອງຄືນອີກເທື່ອໜຶ່ງເນາະ. ຂອບໃຈເນາະທີ່ຮັບຊົມ.